ຟ້າລາວແຈ້ງ 20 ຫາ 22 ມີນານີ້ ຈະມອດໄຟຟ້າຫຼາຍບ້ານໃນນະຄອນຫຼວງວຽງຈັນ. ລັດວິສາຫະກິດໄຟຟ້າລາວອອກແຈ້ງການເຖິງຜູ້ຊົມໃຊ້ໄຟຟ້າ ກ່ຽວກັບແຜນການມອດໄຟຟ້າໃນນະຄອນຫຼວງວຽງຈັນ, ເຊິ່ງມີຈຸດປະສົງເພື່ອບຳລຸງຮັກສາ ແລະ ຕິດຕັ້ງອຸປະກອນໃໝ່, ເຊິ່ງອາດສົ່ງຜົນກະທົບຕໍ່ປະຊາຊົນ ແລະ ພາກທຸລະກິດບາງສ່ວນ. ໂດຍຝ່າຍຄຸ້ມຄອງລະບົບໄຟຟ້າພາກກາງ ສາຂານະຄອນຫຼວງ 1 ໄດ້ແຈ້ງແຜນການມອດໄຟຟ້າ ເພື່ອປະຕິບັດວຽກຕັ້ງເສົາສັບວ່າງ, ຕິດຕັ້ງໝໍ້ແປງເສີມ, ໂດຍມີລາຍລະອຽດຕາມກຳນົດການດັ່ງນີ້: ວັນທີ 20 ມີນາ 2025 ເວລາ 9 ໂມງ ຫາ 3 ໂມງ, ລວມເວລາ 6 ຊົ່ວໂມງ, ຈະມີການມອດໄຟໃນຂົງເຂດບ້ານສົມສະຫງ່າ ເມືອງໄຊເສດຖາ. ລາຍລະອຽດເຂດທີ່ມີການມອດໄຟມີດັ່ງນີ້: ບ້ານນາຄວາຍໃຕ້ບາງສ່ວນ, ບ້ານສົມສະຫງ່າບາງສ່ວນ, ດິນຈັດສັນນາຄວາຍໃຕ້, ສູນເບັດລາວໂທລະສັບນາຄວາຍໃຕ້, ໝໍ້ແປງສ່ວນຕົວບາງແຫ່ງ, ເຮືອນບໍລິສັດ, ຮ້ານຄ້າຂາຍບໍລິເວນດັ່ງກ່າວ. ວັນທີ 20 ມີນາ 2025 ເວລາ 9 ໂມງ ຫາ 2 ໂມງ, ລວມເວລາ 5 ຊົ່ວໂມງ, ຈະມີການມອດໄຟໃນເຂດບ້ານໂພນສະຫວັນ ເມືອງສີສັດຕະນາກ. ລາຍລະອຽດເຂດທີ່ມີການມອດໄຟມີດັ່ງນີ້: ບ້ານໂພນສະຫວັນເໜືອ, BA ໂຮມອາພາດເມັນ, ໂລມາອາພາດເມັນ, ມາໂນໂລຄາເຟ, ໝໍ້ແປງອາພາດເມັນພາຍໃນຮ່ອມດັ່ງກ່າວ, ເຮືອນບໍລິສັດ, ຮ້ານຄ້າຂາຍບໍລິເວນດັ່ງກ່າວ. ວັນທີ 22 ມີນາ 2025 ເວລາ 7 ໂມງ ຫາ 10 ໂມງ, ລວມເວລາ 3 ຊົ່ວໂມງ, ຈະມີການມອດໄຟໃນເຂດບ້ານໂຊກນ້ອຍ ເມືອງໄຊເສດຖາ. ລາຍລະອຽດເຂດທີ່ມີການມອດໄຟມີດັ່ງນີ້: ບ້ານໂຊກນ້ອຍ, ບ້ານໂຊກໃຫຍ່, ສວນອາຫານປາວິນາ, ບໍລິສັດ KPS, ໝໍ້ແປງສ່ວນຕົວບາງແຫ່ງ, ເຮືອນບໍລິສັດ, ຮ້ານຄ້າຂາຍບໍລິເວນດັ່ງກ່າວ. ທັງນີ້ ທ່ານສາມາດເບິ່ງລາຍລະອຽດເພີ່ມເຕີມກ່ຽວກັບແຈ້ງການໃນຄອມເມັນໂພສນີ້ໄດ້ເລີຍ. ໄຟຟ້າລາວແຈ້ງວ່າ ການຕັດກະແສໄຟຟ້າໃນຊ່ວງເວລາດັ່ງກ່າວ ເປັນໄປເພື່ອບຳລຸງຮັກສາ ແລະ ພັດທະນາໂຄງຂ່າຍໄຟຟ້າໃຫ້ມີປະສິດທິພາບຍິ່ງຂຶ້ນ. ທັງນີ້ ຂໍໃຫ້ປະຊາຊົນ ແລະ ຜູ້ປະກອບການໃນພື້ນທີ່ທີ່ໄດ້ຮັບຜົນກະທົບ ວາງແຜນການໃຊ້ງານໄຟຟ້າລ່ວງໜ້າ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ້ ກົດແຊ ກົດຕິດຕາມ ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.